ສະບາຍດີ, ທ່ານຜູ້ຊົມມາເບິ່ງງານສະແດງເທດສະການອາກາດນານາຊາດຢູ່ດູໄບ ແລະ ອຸປະກອນທາງທະຫານຕ່າງໆ, ໃນນັ້ນຣັດເຊຍໄດ້ໄປສະແດງອາວຸດຈຳນວນຫຼາຍ ແລະ ເປັນທີ່ຕ້ອງການອາວຸດໃນການປະຕິບັດທາງທະຫານ, ຊຶ່ງຕະຫຼາດຕ່າງປະເທດໃນກຸ່ມຜູ້ຊື້ທີ່ມີຄວາມສາມາດຊື້ ຄຸ້ນເຄີຍໃນອາວຸດຂອງຣັດເຊຍ ມີຄວາມສົນໃຈ. ຈະພາເບິ່ງວິດີໂອອາວຸດຕ່າງໆ, ຍົນລົບ 130, ເຮລິຄອບເຕີ, ຊູ-57, ແພນເຊີຕໍ່ຕ້ານອາກາດ,